ຂຶ້ນມາອັນຕົ້ນເງາະນີ້ທຸກຄົນ ເກັບກິນ ເກັບກິນ ກິນຈົນເຕັມທີ່ແລ້ວກໍຈຶ່ງໄລ່ນຳຫຼັງກໍໄດ້ ເພາະວ່າເຈົ້າຂອງບອກວ່າກິນເຕັມທີ່ເລີຍ. ມີແຕ່ວ່າອັນໂຕກິນນີ້ເຂົາບໍ່ໄລ່ລາຄາ. ນີ້ເຮົາມານຳກັນສາມຄົນນະທຸກຄົນ ຈາກບ້ານມາຮອດພີ້ກໍຄ່ອນຂ້າງ ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ເຫັນບໍ່ ບັນຍາກາດທາງຫຼັງທຸກຄົນ ເຮົາເຂົ້າມາປ່າກັນອີກແລ້ວເນາະ ຫຼັງຈາກທີ່ບໍ່ໄດ້ເຂົ້າປ່າ ເອົາງ່າຍໆເນາະ ຊ່ວງນີ້ບໍ່ໄດ້ເຂົ້າປ່າດົນແລ້ວທຸກຄົນ ເນື່ອງຈາກວ່າຝົນຕົກແຮງ ພາຍຸມາຕະຫຼອດເນາະ. ມື້ນີ້ພິເສດ ພິເສດຄືເຮົາມານຳກັນຫຼາຍຄົນເນາະ ມີຕາກ້ອງນ້ອຍ ແລ້ວກໍມີນ້ອງຊາຍ ແລ້ວກໍນີ້ສາມສີ່ຄົນເນາະ. ເຮົາຊິມາເກັບເງາະປ່າກັນພີ່ນ້ອງ ຫຼາຍໆ ບໍ່ແມ່ນເງາະປ່າແຫຼະ ເງາະທີ່ເຂົາປູກ ແຕ່ວ່າຢູ່ພີ້ເຂົາຈະປູກແບບທຳມະຊາດເດີທຸກຄົນເດີ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ສານເຄມີ ມີຫຍັງເນາະ. ເກີດຂຶ້ນມາແບບນີ້ແລ້ວກໍເຂົາປູກເອງຕາມທຳມະຊາດ ເວົ້າງ່າຍໆເນາະ ບໍ່ໄດ້ໃສ່ສານເຄມີ ມີຫຍັງ. ເພາະສະນັ້ນເຮົາເກັບກິນໄດ້ເລີຍ ມາ. ມາ ໂອເຄທຸກຄົນ ກ່ອນອື່ນເຮົາຊິລອງຊີມລົດຊາດຂອງເງາະເບິ່ງແລ້ວ ດຽວເຮົາຊິໃຫ້ ຊິຣີວິວຕາມຫຼັງເນາະ ມັນຈະແຕກຕ່າງຈາກອັນໝາກອັນເງາະທີ່ເຂົາຂາຍກັນຕາມຕະຫຼາດບໍ່ທຸກຄົນ ເພາະວ່າໂຕນີ້ໜ້າຈະຕ່າງກັນຫຼາຍຢູ່ແລ້ວ ອັນລົດຊາດຂອງມັນເນາະ ເພາະວ່າຢ່າງທີ່ບອກໄປ ເຂົາຈະປູກເອງ ຊາວບ້ານກໍປູກເອງ ແລ້ວກໍບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ສານເຄມີ ມີຫຍັງເນາະ ປູກເອງ ແລ້ວກໍເກັບແບບນີ້ ຮອດລະດູມັນກໍເກັບ. ໄດ້ລົດຊາດ ໂອ້ ສຸດຍອດ ລືມເອົາລິງນ້ອຍມາປ່ອຍ ສຸດຍອດເລີຍ ລືມເອົາມາ ເພາະວ່າອອກຈາກບ້ານມາພີ້ກໍຄ່ອນຂ້າງໄກ. ບໍ່ພຽງແຕ່ວ່າເງາະແຊບເດີທຸກຄົນເດີ ບ້ານອັນນີ້ຈະມີຜູ້ສາວງາມຫຼາຍ ສາວແຕ່ລື. ໂອເຄ ໂອເຄ ເຮົາຊິເກັບເອົາເຕັມກະສອບ ເຕັມເປົານີ້ແຫຼະທຸກຄົນ. ແປັບໜຶ່ງ ກິນໝົດກ່ອນ. ຕອນນີ້ເຮົາກໍປີນຂຶ້ນມາອັນຕົ້ນເງາະນີ້ທຸກຄົນ ເກັບກິນ ເກັບກິນ ກິນຈົນເຕັມທີ່ແລ້ວກໍຈຶ່ງໄລ່ນຳຫຼັງກໍໄດ້ ເພາະວ່າເຈົ້າຂອງບອກວ່າກິນເຕັມທີ່ເລີຍ. ມີແຕ່ວ່າອັນໂຕກິນນີ້ເຂົາບໍ່ໄລ່ລາຄາ ຊິໄລ່ສະເພາະຕົວເຮົາເກັບໄປບ້ານຫັ້ນ. ໂອເຄທຸກຄົນ ຄືເງາະຢູ່ບ້ານພີ້ຄ່ອນຂ້າງລາຄາຖືກເນາະ ໂລໜຶ່ງປະມານ 7000 ກີບເດີ 7000 ກີບ ຄັນຕີເປັນເງິນບາດກໍປະມານ 10 ປາຍບາດ. ແຕ່ວ່າຖ້າເຮົາໄປຊື້ຕາມອັນທ້ອງຕະຫຼາດຢູ່ບ້ານເຮົາ ຢູ່ລາວເຮົານີ້ ກໍປະມານ 20000 25000 ພຸ້ນແຫຼະທຸກຄົນ ຄ່ອນຂ້າງແພງ. ຄືຢູ່ພີ້ມັນບໍ່ມີຕະຫຼາດຮັບຮອງນະ ຄ່ອນຂ້າງບ້ານນອກ ແລ້ວກະຊາວບ້ານກໍປູກກິນຢ່າງດຽວ ສ່ວນຫຼາຍກໍຂາຍ ກໍໄດ້ຂາຍນ້ອຍທຸກຄົນ. ໂອເຄ ເຮົາຊິໄປເກັບກັນ. ບໍ່ຮູ້ວ່າອັນສຳລັບເງາະນີ້ເນາະ ສາມາດເອົາໄປເຮັດຜະລິດຕະພັນແມ່ນຫຍັງແບບເປັນສຳເລັດຮູບໄດ້ບໍ່ເນາະ ແນະນຳມາໄດ້ FC ທັງຫຼາຍ ເພື່ອເປັນການຊ່ວຍຊາວບ້ານເນາະ ຊື້ ແລ້ວກໍເກັບໄວ້ແບບເກັບໄປນານນະ ເປັນປີສອງປີບໍ່ເນາະ ເຮົາສາມາດເກັບໄດ້ ລອງແນະນຳມາວ່າຊິເກັບແບບໃດເນາະ ເພື່ອວ່າແບບກິນນານໆທຸກຄົນ. ຖ້າວ່າເຮັດໄດ້ ເຮົາຈະຊ່ວຍຊື້ຊາວບ້ານເຂົາ ຊື້ໄວ້ຫຼາຍໆ ແລ້ວກໍ ຫຼືວ່າໃສ່ຂວດແມ່ນຫຍັງໄວ້ບໍ່ ແກະເອົາແຕ່ໂຕໃນມັນນີ້ເນາະ. ນີ້ ມື້ນີ້ມີຕາກ້ອງ ມີນ້ອງໄຊມາເກັບຊ່ວຍ ເງາະປ່າເດີທຸກຄົນເດີ ເງາະປ່າ. ສະອອນ. ຊື່ໆ. ເອົາເປົາມາ ເປົາ ເປົາ. ນີ້ຄືຂອງດີບ້ານຂ້ອຍເດີທຸກຄົນເດີ. ໝາກໄມ້ພວກນີ້ຄ່ອນຂ້າງລາຄາຖືກເລີຍແຫຼະ. ກິນໄດ້ ກິນໄດ້ເນາະ. FC ທ່ານໃດຢາກກິນເນາະ ແນະນຳໃຫ້ມາຊ່ວງເດືອນນີ້ແຫຼະ ເດືອນກໍລະກົດເນາະ. ທ້າຍເດືອນ ຫຼືວ່າຕົ້ນເດືອນນີ້ກໍໄດ້. ດຽວຊິພາມາສວນທີ່ໄລມາກິນເລີຍເນາະ ສາວໆແຮງດີ. ມື້ນີ້ລືມເອົາສາວລືມາຣີວິວນຳ. ດຽວວັນຫຼັງ ວັນຫຼັງ. ໄດ້ຍິນເຂົາວ່າສາວໄຕລືນີ້ມີແຕ່ຜູ້ງາມໆເດີທຸກຄົນເດີ. ໂອ້ ສະອອນ ສະອອນໝາກໄມ້. ລຳແທ້ໆເຈົ້າເອີຍ ແຊບອີ່ຫຼີ ແຊບອີ່ຫຼີ. ມັນມີກິ່ນອາຍຂອງແບບຄວາມເປັນທຳມະຊາດຢູ່ ມັນເປັນອໍຣິຈິນໍ ເພາະວ່າເຮົາປູກແບບອໍແກນິກເດ້ ບໍ່ໄດ້ໃສ່ສານເຄມີຢ່າງທີ່ບອກໄປເມື່ອກີ້ນີ້. ໂອ້ ຫຼົ່ນ ເສຍດາຍ ມັນບູດ ມັນເນົ່າໝົດ ມັນເນົ່າໝົດທຸກຄົນ ຫຼົ່ນໝົດ. ເຮົາຊິເອົາໄປເຕັມກະສອບນີ້ແຫຼະທຸກຄົນ ແລ້ວກໍຊິໄປດອງໄວ້ ເຮັດແບບອັນພວກເຮັດຜັກກາດດອງແມ່ນຫຍັງນະ ເຮົາຈະແກະເອົາແຕ່ໂຕຂອງໃນມັນນີ້ ແລ້ວກໍດອງໄວ້ໃສ່ຂວດແມ່ນຫຍັງປະກິນນານໆເນາະ ໜ້າຈະໄດ້ຢູ່. ນີ້ ອັນນີ້ຈະເປັນສີມືຂອງເຮົາເກັບມາແຕ່ສວນເລີຍໂຕນີ້ ແຕ່ວ່ານີ້ຊາວບ້ານເຂົາເກັບປະແລ້ວພີ່ນ້ອງ ເອົາໄປຖອກໃສ່ໃນນີ້ ເອົານີ້ກໍໄດ້ເນາະ ນີ້ກໍ ມາຕາກ້ອງ ທຸກປີເອົາໄປຂາຍທີ່ນາ ຢູ່ເມືອງເຂົາມາເກັບຊື້ ມີແຕ່ຂາຍຢູ່ບ້ານຢູ່ເມືອງເຮົານີ້ຊື່ໆເດ້. ແມ່ນລະ ປູກຫຼາຍ ເອົາໄປຂາຍບ່ອນອື່ນນີ້ໄດ້ ໂອ້ ນີ້ ບ້ານເຮົາບໍ່ມີຄົນກິນຫຼາຍ ຄົນໜ້ອຍເນາະ. ເອີ ຄົນໜ້ອຍ ເອົາໄປທາງນຳພາ ບ້ານມັນບ້ານດຽວເນາະ. ແມ່ນໆ ຊິຂາຍກໍຕອນມັນສຸກທຳອິດແຫຼະ. ເອີ ພໍສຸກຫຼາຍມາກ ຫຼັງໆມາກໍມັນເຟີ້ຄືເຂົາວ່າ ບາງຄົນກໍ ຫຼາຍຄົນກໍປູກຄືກັນ. ເອີ ໃຜກໍມີຄືກັນ ແຕ່ວ່າບໍ່ຫຼາຍເນາະ ປູກໄວ້ກິນແບບ ຢູ່ເມືອງເຮົາກໍມີແຕ່ບ້ານເຮົານີ້ຄັບປູກ ບໍ່ອື່ນບໍ່ເຫັນປູກ ມີແຕ່ຊຽງດາວນີ້ປູກ ງ່າຍນະ. ເອີ ມີແຕ່ຢ່າໃຫ້ຂາດນ້ຳດີ ຊ່ວງແລກຖ້າຂາດນ້ຳນີ້ໃບມັນຈະຫຼົ່ນ ຕອນເຮົາປູກບໍ່ຖີ່ນະ. ແມ່ນລະ ຖ້າວ່າມັນຂາດນ້ຳແລ້ວ ອັນໃບມັນຫຼົ່ນແລ້ວກໍບາງປີກໍບໍ່ໜ່ວຍ ເພາະວ່າມັນ ມັນເລີ່ມ ມັນແບບວ່າ ໃຫ້ໃບມັນໄໝ້ແລ້ວກໍມັນບໍ່ໜ່ວຍ. ອັນປູກກີ່ປີໄດ້ເກັບນີ້? ຕອນປົກກະຕິນີ້ 3 ປີ. 3 ປີ 3 ປີເປັນໝາກເນາະ ສົມບູນ. ເອີ ໜ່ວຍກໍໃຫຍ່. ອັນນີ້ປູກເຫິງລະ? ໂຕນີ້ ເອີ ດົນລະ ປະມານ 4-5 ປີນີ້. 4-5 ປີ ແຕ່ບໍ່ໄດ້ບົວລະບັດປານໃດ ບໍ່ໄດ້. ເອີ ນີ້ ຊ່ຳນີ້ທຸກຄົນ ຄືເຂົາບອກວ່າເນາະ ໂຕນີ້ສຳລັບເງາະໂຕນີ້ເນາະ ຫຼັງຈາກທີ່ປູກໄປປະມານ 3 ປີກໍໄດ້ເກັບແລ້ວ ນີ້ແຫຼະ. ໂຕນີ້ກໍ ໂຕທີ່ເຮົາເຫັນຢູ່ນີ້ປະມານໄດ້ 4-5 ປີແລ້ວທຸກຄົນ. ນີ້ຖືວ່າຄ່ອນຂ້າງສົມບູນ ແລ້ວກໍເປັນໝາກຫຼາຍພໍສົມຄວນ. ໂອເຄ ເຮົາຊິໄປສັ່ງຢູ່ເຮືອນເອົາ. ເອົາ ເສຍດາຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອົາ ດຽວນີ້ຊິໃຫ້ຕາກ້ອງຣີວິວ ເພາະຫຼາຍຄົນຖາມວ່າຄືເປັນຫຍັງບໍ່ໃຫ້ຕາກ້ອງອອກກ້ອງເນາະ. ລາວຄ່ອນຂ້າງຂີ້ອາຍ ກໍເລີຍວ່າບໍ່ໃຫ້ອອກ. ລອງຊີມເບິ່ງ ຣີວິວເປັນພາສາອາຂ່າກໍໄດ້. ນີ້ເຮົາມານຳກັນສາມຄົນນະທຸກຄົນ. ຈາກບ້ານມາຮອດພີ້ກໍຄ່ອນຂ້າງ ຫາກໍບໍ່ໄກເນາະ ປະມານ 10 ປາຍກິໂລ ໜ້າຈະບໍ່ເຖິງ ບໍ່ແນ່ໃຈຄືກັນ. ບ້ານຕົວນີ້ມັນຈະຢູ່ລຽບແຄມຂອງທຸກຄົນ. ຂ້າມໄປຝັ່ງນັ້ນກໍຈະເປັນພະມ້າ ເປັນໝູ່ບ້ານຂອງພີ່ນ້ອງໄຕລືເຮົານີ້. ໂອເຄ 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 ຕອນນີ້ເຮົາຕ້ອງກັບໄປບ້ານ ເພາະວ່າຢູ່ພີ້ມັນບໍ່ມີຕາຊິງ. ກັບໄປບ້ານໄປສັ່ງພຸ້ນເອົາ. ໂອເຄ ດຽວເຈີກັນ. 18 ໂລເດີທຸກຄົນເດີ 18 ໂລ. ອັນນັ້ນ 20 ໂລ 10 ບາດ ໂລ 10 ບາດ. 10 ໂລກໍ 78 78 56 ແກ່ແສນ 120,000 126,000 ແມ່ນບໍ່? ແຍກກະເປົາເງິນ. 126,000. ແມ່ນ. ຫຼຸດພັນ. ເປັນຫຍັງ? ມື້ໜ້າຄັນມີອັນແນວແມ່ນຫຍັງກໍຊິມາຊື້ເບິ່ງ. ໂອເຄ ຄັນມີປ່ອງກ່ອນ. ຄັນມີປ່ອງເກັບນີ້ວ່າຊິແກະເອົາແຕ່ໂຕໃນມັນ ແລ້ວກໍເກັບໄວ້ ເກັບໄວ້ກິນເຫິງ. ຄັນເສຍດາຍຢູ່ເມືອງເຮົາບໍ່ມີປ່ອງຂາຍ. ເອົາໄປແປຮູບຊິ. ເອີ ເອົາໄປແປຮູບ. ຂອບໃຈເຊັ່ນກັນ. ໂອເຄ ໂອເຄ ເອົາ ຕອນນີ້ກະເປັນການສິ້ນສຸດສຳລັບຄລິບນີ້ເນາະ. ຖ້າໃຜມັກກໍຢ່າລືມກົດໄລ ກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ເຈົ້າຂໍລືມຕາມາ.